ໄດ້ເຂົ້າສັກກາລະບູຊາຕໍ່ໜ້າພະທາດດອກແກ້ວ ເຮົາກໍໄດ້ສຳເລັດເສັດສິ້ນແລ້ວ. ຊັ້ນແຫຼະ ເພື່ອເປັນປະຕິບັດຕາມວາລະຂອງພວກເຮົາຕໍ່ໄປ ແມ່ນສືບຕໍ່ວາລະຢ່າງເປັນທາງການ ແລະ ຂໍປະຊາສຳພັນເຖິງຂະບວນຜູ້ກອງທີ່ແຫ່ເຂົ້າມານັ້ນເນາະ ຂໍຄວາມສະຫງົບພັກຜ່ອນ ເອົາເຫື່ອເອົາແຮງກ່ອນຈັກໜ້ອຍເນາະ ແລະ ຈັກໜ້ອຍຈັ່ງເຂົ້າມາຕີຟ້ອນກອງຍາວແຫ່ກັນເປັນຂະບວນເນາະ ເພາະວ່າພວກເຮົາຈະໄດ້ນຳພາດຳເນີນວາລະທາງການ. ສຳພັນເນາະ ເຖິງຂະບວນໝູ່ກອງທີ່ກຳລັງແຫ່ເຂົ້າມານັ້ນ ແລະ ຕອນນີ້ຈະໄດ້ດຳເນີນພິທີທາງການ ພັກຜ່ອນທ່າຈັກໜ້ອຍເນາະ ເພື່ອວ່າຈັກໜ້ອຍຈະໄດ້ຕີຕໍ່ ເພື່ອຟ້ອນຂະບວນກອງຍາວເນາະ ແຂ່ງຂັນສິລະປະຂະບວນການຟ້ອນ. ສະບາຍດີຕອນບ່າຍໆເນາະ ບັນດາທ່ານ ທາງຊາດກະເວລາຂອງພວກເຮົາກໍຖືວ່າສົມຄວນແກ່ເວລາ. ຊັ້ນມາຮອດເວລານີ້ ຂ້າພະເຈົ້າຂໍອະນຸຍາດນຳພາເຂົ້າສູ່ພິທີທາງການ. ຂ້າພະເຈົ້າຂໍອະນຸຍາດແນະນຳຕົນເອງ. ຂ້າພະເຈົ້າຊື່ ລຳພອນ ສຸລິຍະວົງ ໜ້າທີ່ຮັບຜິດຊອບຫ້ອງຫົວໜ້າຫ້ອງວ່າການເມືອງ ໄດ້ຮັບມອບໝາຍຈາກຄະນະນຳຂອງເມືອງ ເປັນຈັດຕັ້ງພິທີໃນງານບຸນສະເຫຼີມສະຫຼອງນະມັດສະການພະທາດດອກແກ້ວໃນມື້ນີ້. ຍັງບໍ່ໄດ້ແກະກາເລີຍ ເຮັດຕາ ພໍແກະແລ້ວກະຫັນ ຂໍອະນຸຍາດເລີ່ມເຂົ້າສູ່ພິທີ ຂໍນ້ອມນະມັດສະການພະເຖລານຸເຖລາ ນ້ອມນະມັດສະການຄະນະ ອພສ ເມືອງອາດສະພອນ. ຂໍຮຽນບັນດາທ່ານການນຳພັກລັດທີ່ເຄົາລົບ.